ນີ້ເດີ ອັນນີ້ແມ່ນປະຕູນະພວກເຈົ້າ ອັນນີ້ແມ່ນປະຕູສະໄໝບູຮານຕະກີ້ນີ້ ໄມ້ຂັດກັນເລີຍ. ສິ່ງທີ່ວ່າເຮົາຢືນຢູ່ນີ້ແມ່ນຮ້ານອາຫານເດ້ ເປັນຮ້ານອາຫານບູຮານ ເຂົາເຈົ້າເຮັດແບບບູຮານ ໂຣແມນຕິກອີ່ຫຼີເດ້ຢູ່ນີ້. ນີ້ມີແຕ່ຝຣັ່ງລະມາກິນເຂົ້າຢູ່ນີ້. Est-ce qu'il monte sur la table, hein ? Il monte sur la table. ອັນນີ້ທີ່ວ່າເພິ່ນເອົາໂຕະ ແລະ ເອົາເບາະມາໃຫ້ນັ່ງນີ້ ເປັນແບບທີ່ວ່າບູຮານແທ້ໆຢູ່ນີ້ ເປັນແບບບູຮານເລີຍ. ນີ້ແມ່ນໜ້າເຮືອນເດີ ໜ້າເຮືອນ ເຮືອນສະໄໝບູຮານ. ກ່ອນເຮົາຊິຂຶ້ນເຮືອນນີ້ ມັນຕ້ອງແມ່ນເຊຍ ເພິ່ນເອີ້ນເຊຍ ຫຼືວ່າອີຂະໜາດ ບ່ອນນັ່ງຫຼິ້ນ ຫຼືວ່າປົດເກີບ ສະໄໝບູຮານແທ້ໆເລີຍນີ້. ນີ້ ທາງເທິງມຸງດິນຂໍເບິດ. ອັນນີ້ແມ່ນເພິ່ນເອີ້ນຄົກຕຳເຂົ້າສະໄໝບູຮານແຕ່ກີ້. ນີ້ ຄົກຕຳເຂົ້າ. ຮ້ານນວດ ຫ້ອງເຊົ່າຊຸດເດີ ຜູ້ໃດຢາກເຊົ່າຊຸດຢູ່ນີ້ລະແມ່ນຂຶ້ນໄປເທິງຫັ້ນ ເປັນຊຸດປະເພນີຂອງຊາວຫຼວງພະບາງ. ບັດນີ້ເຮົາຊິຂຶ້ນເທິງເຮືອນໄປລອງເບິ່ງບັດນີ້. So, sometimes the wedding is not in the downstairs. That's fine. You just stay upstairs. E tenevano anche le case alte. Tenevano anche le case alte. ນີ້ໃນເຮືອນຈະຊິປະມານນີ້. ນີ້ຄືຊິແມ່ນດົນຕີສະໄໝບູຮານນະ ເປັນຄ້ອງວົງເນາະ ເພິ່ນເອີ້ນຄ້ອງວົງ. ອັນນີ້ ໂຊ ນີ້ປະຕູປ່ອງຢ້ຽມນະ ຊິປະມານນີ້ແຫຼະ. ມີແຕ່ໄມ້ຂັດ ບໍ່ມີເຫຼັກດອກ ຊິໃຊ້ໄມ້ຂັດ. ອັນນີ້ແມ່ນດິນເດ້ ເຂົາເຈົ້າປັ້ນດິນແບບດິນຈີ່ ແລະ ດິນຂໍນະ ຈະເປັນຄູ່ບ້ານຄູ່ເມືອງອີ່ຫຼີ. ນີ້ລະນາດ. ປ່ອງຢ້ຽມ ອັນນີ້ເພິ່ນເອີ້ນຫຍັງ ຊໍອູ້ ນີ້ຂຽນຕິດໃສ່ນະ ຊໍອູ້ ວ່າຊັ້ນ. ນີ້ ຕອນນີ້ເຮົາຢູ່ ໃນເຮືອນເດີ ຢູ່ຊັ້ນສອງລະດຽວນີ້. ຮີດ 12 ໂອ້ ຮີດ 12 ຮີດ 12 ຄອງ 14 ເພິ່ນວ່າ ນີ້ເດີ ເພິ່ນກໍຂຽນຫຼາຍໂພດ. ເອົາ ເຮົາຊິພາທຸກຄົນຍ່າງເຂົ້າເບິ່ງເບິດທຸກຫ້ອງ. ແປ້ນເຮືອນກໍເປັນວ່າງ ໂອ້ ເພິ່ນຖູຍັງສະອາດສະອ້າງເລີຍ. ນີ້ເປັນຊຸດຂອງຜູ້ຊາຍ. ຈະເປັນໃນເຮືອນເດ້ ໝ່ອງນີ້ຈະເປັນໃນເຮືອນ ນີ້ຍິງ. ອັນນີ້ເຄື່ອງປະດັບ ຕູ້ໂຊ. ສະໄໝແຕ່ກີ້ກໍບ້ານເຮືອນໃຜກໍມີຕູ້ໂຊເບິດ. ອັນນີ້ຂອງໂບລານເພິ່ນນະ ນີ້ນະ ຈະເປັນແບບນີ້ ກໍໃສ່ແກ້ວຄືກັນນັ້ນລະ. ເຮົາກໍບໍ່ຮູ້ວ່າຊົນເຜົ່າ ເຜົ່າຫຍັງ ເພາະວ່າເພິ່ນບໍ່ຂຽນຫຍັງເລີຍນະ. ນີ້ ສະໄໝແຕ່ກີ້. ອັນນີ້ຈະເປັນຫ້ອງໂຖງ ຫ້ອງໂຖງ ຫ້ອງຮັບແຂກ ຫຼືວ່າຈະຢູ່ໃນເຮືອນນີ້ແຫຼະ. ໂອ້ ຝີມືນີ້ບໍ່ທຳມະດາເດ້ນະ ເພິ່ນເຮັດເປັນຮູບພະເດ້ນີ້ ຈັກສານເອົາເດ້. ຝີມື. ອັນນີ້ແມ່ນສາດ ສາດໄມ້ໄຜ່ເດີພີ່ນ້ອງ ສາດໄມ້ໄຜ່ເພິ່ນຈັກສານ. ຝີມືແນ່ນອນຫຼາຍ. ນີ້ກ່ອນຕະກີ້ໃສ່ລູກບິດເອົາເດ້ ແຕ່ກໍຢາກລົ້ມແລ້ວ ມັນຫຼາຍປີແລ້ວເນາະ. ໂອ້ ນາງກົກເສົານີ້ພີ່ນ້ອງ ຍັງເຫຼືອມຜິນໆຢູ່ ຍັງເຫຼືອມຜິນໆຢູ່. ນີ້ລະທີ່ເຮົາເຄີຍເວົ້າວ່າ ທາງໃນນີ້ຈະເປັນຝາໄມ້ເຫ້ຍ ຫຼື ໄມ້ໄຜ່ຢູ່ທາງໃນ ແລ້ວເອົາປູນອັດ. ນີ້ທາງນີ້ເຮົາເຄີຍເຫັນຢູ່ ກຸ້ມດົນນານ ກຸ້ມຫຼາຍປີ. ອັນນີ້ຫ້ອງໂຖງ ບັດນີ້ເຮົາຊິໄປເບິ່ງໃນຫ້ອງນອນບັດນີ້. ນີ້ຫ້ອງນອນກໍຊິປະມານນີ້ ຍາວ. ຫ້ອງໜຶ່ງ ມີສອງຫ້ອງ ສາມຫ້ອງ ມີຕູ້ເກັບເຄື່ອງ ບ່ອນເກັບເຄື່ອງອັນນີ້ນະ. ນີ້ກໍເປັນບ່ອນເກັບເຄື່ອງຄືກັນ. ອັນນີ້ເຮົາຊິພາທຸກຄົນເຂົ້າໄປເຮືອນຄົວ ບ່ອນຄົວກິນນະ ເຮືອນຄົວນີ້ແຫຼະ ວ່າເພິ່ນມີຫຍັງແດ່. ເຮືອນຫຼັງນີ້ມີເຈົ້າບ້ານເຈົ້າເຮືອນຢູ່, ສະນັ້ນຫ້າມໃຫ້ລູກຫຼານຂອງທ່ານແລ່ນ ຫຼື ກະໂດດ, ຫ້າມຈັບສິ່ງຂອງພາຍໃນເຮືອນເດັດຂາດ. ຂອບໃຈ. ເພິ່ນກໍມີຂໍ້ຫ້າມຢູ່ເດີ ອັນນີ້ເດີ. ນີ້ເຮົາຊິມາພາທຸກຄົນມາເບິ່ງໂຄມ ສະໄໝແຕ່ກີ້ເຮົາເຄີຍໃສ່ຢູ່. ໂຕນີ້ອາດຈະເປັນຄູ່ຄົນສະໄໝບູຮານເດີ ເຮົາກໍຍັງບໍ່ເຄີຍເຫັນອັນນີ້ນະ. ອັນນີ້ໂຄມບັ້ງສົ່ງ ຈະເປັນພາສາຝຣັ່ງບໍ ຄືພາສາອັງກິດເຮົາກໍບໍ່ຮູ້ ແຕ່ເພິ່ນຊິ ຊິສະເປວແນວໃດເຮົາກໍບໍ່ຮູ້ເດີ ແຕ່ວ່າຄົມບັງຊົງວ່າຊັ້ນ. ມັນຈະມີໄສ້ໃນຂາວໆຢູ່ໃນນີ້ ແຕ່ວ່າມັນຂາດແລ້ວເນາະ ແລ້ວເພິ່ນຊິເອົານ້ຳມັນໃສ່ນີ້ ນ້ຳມັນໃສ່ຟາກນີ້ ນ້ຳມັນໃສ່ຟາກນີ້ ແລ້ວສູບລົມເຂົ້ານີ້ ສູບລົມເຂົ້ານີ້ ແລ້ວເຮົາເລັ່ງຂຶ້ນແລ້ວມັນຈະຮຸ່ງໃສດີ. ມັນຈະກຸ້ມຢູ່ຊົ່ວໂມງ 2 ຊົ່ວໂມງ ແລ້ວກໍເຮົາໄດ້ເຕີມລົມ ສູບລົມຢູ່ເລື້ອຍໆ. ຕອນນີ້ເຮົາບໍ່ຮູ້ຈັກວິທີໃຊ້ ເຮົາກໍບໍ່ເຄີຍເຫັນເນາະ ສະໄໝພໍ່ແມ່ເຮົາ. ແຕ່ເຮືອນຫຼັງນີ້ພໍ່ແມ່ເຮົາກໍຍັງບໍ່ເກີດເທື່ອ. ອັນນີ້ກໍຄົມບັງຊົງຄືກັນ. ມາພິສູດເບິ່ງໃນເຮືອນເນາະ ເຮືອນຄົວ ເຮືອນຄົວເພິ່ນອັນນີ້ເດ້. ຕິບເຂົ້າເພິ່ນສະໄໝແຕ່ກີ້ເນາະ. ອັນນີ້ຕິບເຂົ້າຈະເປັນເຂົ້າໂປ້ໝາກພ້າວພີ່ນ້ອງເດ້ ເຂົ້າໂປ້ໝາກພ້າວ. ບໍ່ຮູ້ຫຍັງເດີອັນນີ້ເດີ. ມີຂ້ອງ ອັນນີ້ກໍກະຕິບເຂົ້າຄືກັນ. ອັນນີ້ເພິ່ນເອີ້ນວ່າຝັກພ້າ ຫໍ່ໃສ່ແອວໄປໄຮ່ໄປນາ ກັບຂ້ອງ. ອັນນີ້ຂ້ອງ ເປັນກະຕ່າ. ໂຕນີ້ນີ້ ທີ່ຈື່ໄດ້ກໍຊິແມ່ນໃສ່ງົວເນາະ ດັງກະລ່ອງກະລ່ອງ ທີ່ວ່າຫ້ອຍໃສ່ງົວ ແຕ່ວ່າເພິ່ນຈະປ່ອຍງົວ ທີ່ວ່າຫຼັງຈາກທີ່ວ່າເຮັດໄຮ່ເຮັດນາແລ້ວ ແລ້ວກໍແມ່ນປ່ອຍງົວໂລດ. ເພິ່ນ ບາດເຮົາຊິເຮັດໄຮ່ເຮັດນາແລ້ວ ຈັ່ງໄປຊອກເອົາງົວເອົາ ບາດນັ້ນນະ ກໍຟັງສຽງເອົາ ບາດນັ້ນນະ. ຫິ້ງ ເພິ່ນຫິ້ງຍ່າງໄຟ. ສະໄໝແຕ່ກີ້ທຸກເຮືອນຫັ້ນມີເບິດເດ້ ຫິ້ງຍ່າງໄຟນະ. ອາຫານເຫຼືອກິນບໍ່ ເປັນຊີ້ນເປັນປາບໍ່ ຈະເອົາມາໄວ້ຫິ້ງເບິດ ເອົາໄວ້ນີ້. ອັນນີ້ແມ່ນຫວດ ຫຍັງເກາະ ມວຍ ມວຍບໍ ຄື ນີ້ລະ ປະມານນີ້ລະໄປ. ນີ້ ໝໍ້ໜຶ້ງເຂົ້ານີ້ໃຫຍ່ເດີ ຈະເປັນທອງເຫຼືອງພີ່ນ້ອງ ຈະເປັນທອງເຫຼືອງຢູ່ນີ້. ໄຫ ຈະເປັນໄຫ ໄຫນີ້ໄຫທອງ ບໍ່ຄືໄຫດິນ ຄ້າຍໆໄຫທອງນີ້ແຫຼະ ໃສ່ໄຫປາແດກ ອັນນີ້ນະ. ໝໍ້ຂາວ ອັນນີ້ເປັນມວຍ ນີ້ແຫຼະມວຍນະ ອັນຫວີເຂົ້າ. ກະຕຽງຄືກັນ ອັນນີ້ ຕີນໂຕສະໄໝກ່ອນ ມົນເຄິ່ງໆເລີຍ ຕີນໂຕສະໄໝກ່ອນ ສອງຊັ້ນ. ຄົກນີ້ກໍເປັນຄົກໄມ້ຄືກັນເລີຍ ມີອັນຈັບອີກ ຄົກໄມ້ນີ້ນະ. ກະຕ່າ ໂອ້ ອັນນີ້ອາດຈະເປັນທີ່ວ່າຖັງໃສ່ເຂົ້າ ຫຼືວ່າໃສ່ສິ່ງຂອງຕ່າງໆ ອັນນີ້. ສະບາຍດີ. ງາມເນາະ ໃສ່ຊຸດນີ້ເນາະ. ເຊົ່າບໍ່? ແມ່ນ. ແພງບໍ່ ຊຸດໃສ່? 150,000. 150,000. ໂອ້ ແລ້ວແຕ່ເຮົາຊິໃສ່ດົນນານສ່ຳໃດ. ແມ່ນ. ແລ້ວແຕ່ເນາະ. ບໍ່ຮ້ອນຕິເນາະ? ຮ້ອນຢູ່ຫວາ? ຮ້ອນຢູ່. ງາມ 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 ງາມຫຼາຍ. ສົມວ່າເປັນປະເພນີ. ຮະ? ບໍ່ເຫັນ ບໍ່ເຫັນ ບໍ່ມີໃຜ. ຂອງວັດຖຸບູຮານ. ບໍ່ຮູ້ວ່າຫີບໃສ່ຫຍັງ ໃສ່ອຸປະກອນທີ່ວ່າເຄື່ອງດົນຕີນີ້ແຫຼະ ກໍຊິປະມານນີ້ແຫຼະ. ອັນນີ້ແມ່ນຮູບທີ່ວ່າເພິ່ນເຄີຍຖ່າຍໄວ້ ສະໄໝຍັງທີ່ວ່າຍັງບໍ່ໄດ້ຕົບແຕ່ງທີ່ເປັນຮ້ານອາຫານ. ດຽວນີ້ສະອາດສະອ້າງເບິດຢູ່ໃນ. ຕອນບຽວທຳອິດນັ້ນນະ. ເອົາ ພາກັນເມືອຍ່າງແລ້ວກໍມານັ່ງພັກຜ່ອນຢູ່ກ້ອງຕາລ່າງນີ້ແຫຼະ ມັນເປັນຮ້ານອາຫານເດີພີ່ນ້ອງເດີ. ເປັນຈັ່ງໃດເຂນຄຳ? ສະບາຍດີເນາະ. ມີຄວາມຮູ້ສຶກຈັ່ງໃດມາຫຼວງພະບາງວັນນີ້? ໂອ້ ກໍມ່ວນແຫຼະ. ມ່ວນຫຼາຍ ຕື່ນເຕັ້ນແຮງເລີຍ. ແມ່ນໆ ໄດ້ມາຫຼວງພະບາງ ບໍ່ເຄີຍເຫັນມາຈັກເທື່ອເນາະ ບໍ່ໄດ້ມາຈັກເທື່ອ. ມາທຳອິດເລີຍ. ແປກຫູແປກຕາເນາະ ເຫັນເຮືອນເຫັນຊານກໍໄດ້. ເຫັນມີຄົນມາທ່ຽວຫຼາຍ ຄົນຕ່າງດ້າວຫຼາຍ. ນັ້ນກໍມາແຕ່ຟລໍຣິດາພຸ້ນແນ່ນະ ມາແຕ່ຝຣັ່ງນີ້ອີກນະ ນັ່ງຫົວແດງຢູ່ຫັ້ນ. ມາຈາກແອຣິໂຊນາ. ແອຣິໂຊນາ. ແຕ່ມານຳຫຼານແມ່ຕູ້ ແມ່ຕູ້ນີ້ ໂອ້ ແລ້ວກໍເຄີຍໄປຮາວາຍ ໄປຮຽນຢູ່ຮາວາຍ ແມ່ຕູ້ນະ. ເວົ້າພາສາອັງກິດເກັ່ງເດ້ແມ່ຕູ້ ເພິ່ນວ່າເຄີຍໄປຮຽນ ອັນນ່າ ຮຽນຕໍ່ຢູ່ພຸ້ນເດ້. ຮຽນຕໍ່ຢູ່ພຸ້ນ. ເພິ່ນກໍເກືອບ 80 ປີແລ້ວເດ້ ເພິ່ນກໍໄດ້. ມັນກໍຄືໜຸ່ມຢູ່ເນາະ. ດີເດ້. ແຂງແຮງຢູ່ ແຂງແຮງ ເພິ່ນຢູ່ນຳວັດນຳວາ ເພິ່ນກໍວ່າຈັ່ງຊັ້ນລະ. ເຮັດຫຍັງໜັກເນາະ. ແມ່ນແຫຼະ. ດີເລີຍ. ນັ່ງຫຼິ້ນຢູ່ນີ້ ເຮົາຖ້າຈັກໜ້ອຍ ແລ້ວກໍຄາຍແລງຈັກໜ້ອຍ. ຢູ່ນີ້ເພິ່ນຕ້ອງເອີ້ນວ່າຄາຍແລງ ຫຼືວ່າ 4 ໂມງ 5 ໂມງ ເຮົາກໍຊິໄປຍ້າຍລົດ ເພາະວ່າເຂົາເຈົ້າຊິໄດ້ປິດຖະໜົນຫົນທາງ ເພາະວ່າຊິເປັນຕະຫຼາດມືດເດ້ມື້ແລງນະ. ຕະຫຼາດມືດ. ຖະໜົນຄົນເດີນວ່າຊັ້ນຊະ ຖະໜົນຄົນເດີນເຕັມແລ້ວມື້ແລງນະ. ແລ້ວເຮົາຊິໄປເກັບພາບໃຫ້ໝູ່ຄູ່ທຸກຄົນໃຫ້ໄດ້ເຫັນນຳກັນວ່າມາທ່ຽວຫຼວງພະບາງນີ້ ວ່າເປັນຈັ່ງໃດ ກາງຄືນເປັນຈັ່ງໃດ ມື້ເວັນເປັນຈັ່ງໃດເນາະ. ແມ່ນໆໆ. ນີ້.